ທ້ນະ. ອໍ ໄມ້ຄັກແນ່ດີນີ້ເນາະ. ໂດຍ ກໍ ລົງໄດ້ບໍ່ນີ້? ເຂົ້າໄຮ່ບໍ່ໄດ້ ອ້າຍແບບວ່າບໍ່ໄດ້ເຂົ້າ ແບບວ່າບໍ່ໄດ້ເຂົ້າຢູ່ບ່ອນພີ້ ອ້າຍເຂົ້າໄດ້ ແຕ່ນ້ອງເຂົ້າບໍ່ໄດ້. ເອົ້າ ເປັນຈັ່ງໃດນະ ເລົ່າໃຫ້ຟັງແດ່ ມັນຄືແບບ ມັນຄະລຳ ແບບວ່າເຂົາ ແບບວ່າຄົນຕາຍເດ້ ຢ້ານ. ພີ່ນ້ອງເນາະ ກະມາຕໍ່ນຳກັນອີກ ເຄສຂອງທາງນ້ອງຫຼອກແຄເນາະ ຖືວ່າເປັນເສົາຫຼັກໃນຄອບໃນຄົວ ຢູ່ກັບແມ່ສອງຄົນ ກະມາຕິດຕາມຊີວິດຂອງທາງນ້ອງເພິ່ນນຳກັນອີກເນາະ. ອັນນີ້ກະຊິໃຫ້ທາງນ້ອງເພິ່ນພາໄປເບິ່ງອັນນ່າໄຮ່ພີ່ນ້ອງເນາະ ທີ່ວ່າທາງນ້ອງເພິ່ນລ່າສຸດນີ້ໄປຈູດແລ້ວພີ່ນ້ອງເອີຍ. ແຕ່ວ່າກ່ອນໜ້ານີ້ເຮົາກໍຕິດຕາມໄປທາງໄຮ່ເນາະ ແຕ່ວ່ານ້ອງເພິ່ນຈູດແລ້ວເຮົາບໍ່ໄດ້ເຫັນບັນຍາກາດ ແຕ່ວ່າອັນນີ້ກໍຊິພາພີ່ພານ້ອງໄປຮັບໄປຊົມເບິ່ງນຳກັນເນາະພີ່ນ້ອງເນາະ. ບັນຍາກາດກໍຈະຊ່ວງຄ່ອຍຄ່ຳລົງແລງ ດີແຕ່ວ່າບໍ່ແດດພໍປານໃດເນາະ ຟ້າຝົນກໍຮູ້ສຶກວ່າປອກແປກປອກປັກລົງມາແລ້ວເນາະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍເນາະ ຖ້າລາວກໍຖ້າບໍ່ເຮັດກໍບໍ່ສູ້ກໍແມ່ນຈັກຊິຈັ່ງໃດເນາະ ເພາະວ່າແມ່ກໍອາຍຸກໍຫຼາຍແລ້ວພີ່ນ້ອງເອີຍ. ໂອ້ຍເນາະ ເອົາ ຫັ້ນແຫຼະເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ທາງນ້ອງຫຼອກແຄ ເປັນຈັ່ງໃດໄຮ່? ສະບາຍດີເດີ. ໄໝ້ເບິດແລ້ວບໍ່? ໄໝ້ ໄໝ້ຄັກ. ເອົາ ດຽວພາພີ່ພານ້ອງໄປເບິ່ງນຳນີ້ເດີ. ໂດຍ. ເນາະ ອ່ະ ໄປພີ່ນ້ອງເອີຍ ດຽວຈັ່ງອັນນີ້ ອັນວຽກໂຕນີ້ເຮົາຮຽບຮ້ອຍແລ້ວເນາະ. ໂດຍ. ໄປອັນໃດ ໄປ ລົງໄປທາງນີ້ບໍ່ໄດ້ບໍ່? ໄປທາງເກົ່ານີ້ ບໍ່ໄດ້ ຢ້ານເຂົ້າໄຮ່ເດ້ອ້າຍ. ຮະ? ວ່າຢ້ານເຂົ້າໄຮ່ເດ້ ເຂົ້າໄຮ່ພໍ່ບໍ່ໄກ. ເຂົ້າໄຮ່ແບບໃດນະ? ແບບວ່າຖ້າຍ່າງເຂົ້າໄຮ່ອ້າຍລາວ ອ້າຍມີລາວ ຜິດບໍ່? ມັນຄະລຳເດ້ ນ້ອງໄປພັງພີມື້ເຊົ້ານີ້. ເອົ້າ ຊ່າງວ່າແທ້ ຍ່າງເຂົ້າໄປກໍຄະລຳ ອັນນີ້ ເຮັດຫຍັງກໍມີແຕ່ຄະລຳ ອັນນີ້ມັນໄປໃສກໍບໍ່ໄດ້ແຫຼະນີ້ເນາະ. ໂດຍ. ໂອ້ ທາງນີ້ຊ່າງບໍ່ໄດ້ມາບໍ່ ທາງນີ້ກະ? ບໍ່ ລະພັກຜ່ອນເດ້. ພັກຜ່ອນອີກແລ້ວ. ໂດຍ. ເພິ່ນນະ ອຶມທຶມແລ້ວນີ້ບັດນີ້ເນາະ. ໂດຍ. ຫຼັງບັກໃຫຍ່. ເບິ່ງຊາຍກະ ລາວເຮັດໂຮງງານລ້ຽງເພາະໄກ່ກໍໄດ້ນະນີ້ ພີ່ນ້ອງ. ຄອກໄກ່ລາວ ເພາະໄກ່. ໂອ້ ໂຄ້ງມາທາງນີ້ອີກບໍ່? ໂດຍ. ບໍ່ມີລະເບີດບໍ່? ບໍ່ມີແລ້ວ ມັນໄໝ້ໝົດແລ້ວ. ຮະ? ມັນໄໝ້ໝົດແລ້ວ. ເພິ່ນວ່ານັ້ນກໍຍັງແຕ່ແມ່ນຄວັນນະເນາະ. ໂດຍ. ຈູດເບິດແລ້ວນີ້ເນາະ ເປັນມາມາບອັນນີ້. ຈູດແປນຊິໄຄແນ່ບັດນີ້ເນາະ. ໂດຍ. ບໍ່ໄດ້ ອັນນີ້ແນ່. ອໍ ມີແຕ່ຂວຍໜູແທ້ນ້ອງ. ເບິ່ງ ໂອ້ ຂວຍໜູຜະລຶກຢູ່ດີນີ້. ອັນນີ້ນີ້ເປັນເຈົ້າຂອງທີ່ດິນເພິ່ນ ອັນຢູ່ສະຫວັນ ອັນນີ້ເຈົ້າເວົ້ານະບໍ່? ບໍ່ ໂຕນີ້ຢູ່ຊາຍແດນ. ຢູ່ຊາຍແດນບໍ່? ໂດຍ. ໂອ້ ເນາະ ໂອ້ ດີໆ ນີ້ ເປັນເຈົ້າດຽວກັນບໍ່ກັບທີ່ວ່າເພິ່ນໃຫ້ເຈົ້າເຮັດອັນນີ້? ເຮັດໄຮ່. ເຮັດໄຮ່. ໂດຍ. ໜູຂອດແທ້ນະ. ອໍ ໄໝ້ຄັກແນ່ດີນີ້ເນາະ. ໂດຍ ກອງຟືນມື້ດຽວ. ອໍ ຄັກເດ້ແບບນີ້ເນາະ. ເວລາເຮົາເຮັດນີ້ມັນຈັ່ງບໍ່ຮົກບໍ່ເຮື້ອເນາະ. ໂດຍ. ດຽວລະວ່າຝົນຕົກມານີ້ຈັ່ງໃດກໍຫຍ້າຢູ່ແລ້ວແບບຊີ້ເນາະ. ໂດຍ ບ່ອນຮັງຕອນບໍ່ເຫັນເລີຍຮັງ. ຈັກຢູ່ມຸມໃດບໍ່? ແບບວ່າມັນໄໝ້ໝົດເລີຍ ບໍ່ເຫັນ. ມັນເປັນໂບມເບມນະ ແມ່ນຂຸມໂບມນະເນາະ. ໂດຍ. ເປັນແບບນັ້ນ. ໂອ້ ຈູດຈັກມື້ກໍຈະວ່ານະ? ຈູດໄດ້ແຫຼະ ສີ່ມື້ຫ້າມື້ນີ້ລະບໍ. ອັນວ່າຈູດຄຸມໄດ້ຊະນ້ອງ ຈັກມື້ອັນນີ້ນະ? ຈູດຄຸມ. ຄຸມຈູດ ແບບວ່າເຮົາຈູດມື້ແລກໃນມື້ດຽວເລີຍບໍ່ ທີ່ວ່າເບິດນີ້ນະ? ໂດຍ ຈູດມື້ດຽວນີ້. ປາດ ລົງໄດ້ບໍ່ນີ້? ເຂົ້າໄຮ່ບໍ່ໄດ້ ອ້າຍແບບວ່າບໍ່ໄດ້ເຂົ້າ ແບບວ່າບໍ່ໄດ້ເຂົ້າຢູ່ບ່ອນພີ້ ອ້າຍເຂົ້າໄດ້ ແຕ່ນ້ອງເຂົ້າບໍ່ໄດ້. ເອົ້າ ເປັນຈັ່ງໃດນະ ເລົ່າໃຫ້ຟັງແດ່ ມັນຄືແບບ ມັນຄະລຳ ແບບວ່າເຂົາ ແບບວ່າຄົນຕາຍເດ້ ຢ້ານເຂົ້າ ແບບວ່າຖ້າເຮົາເຂົ້ານີ້ ແບບວ່າເຂົ້າເຮົາມັນເນົ່າໝົດເດ້ ເປັນໝາກແລ້ວມັນເນົ່າໝົດ. ເອົ້າ ບັດນີ້ເຈົ້າຊິປູກນີ້ໄດ້ຊະ ປູກເຂົ້າ? ບໍ່ ສອງມື້ສາມມື້ກໍເຂົ້າໄດ້ແລ້ວ. ເວົ້າເຖິງຄືອັນຈູດໄດ້ນະ ແຕ່ເຈົ້າຂອງຍັງລົງບໍ່ໄດ້ຊັ້ນບໍ່ ເຈົ້ານະ? ບໍ່ ເຂົ້າໄດ້ ແຕ່ວ່ານ້ອງໄປຢູ່ບ້ານສະແລວເດ້ ຄົນຕາຍ. ອໍ ມື້ນີ້ບໍ່? ໂດຍ ມື້ເຊົ້ານີ້. ຄືວ່າມື້ນີ້ນີ້ໄປຝັງ ອັນນ່າ ໄປຮ່ວມງານ ງານສົບ. ໂດຍ. ແລ້ວວັນນີ້ຄະລຳກໍເລີຍ ອັນກ່ຽວກັບພວກນີ້ນະ ລົງໄປບໍ່ໄດ້. ໂດຍ ເຂົ້າໄຮ່ບໍ່ໄດ້ເລີຍ. ອ້າວເນາະ ອັນນີ້ຖືແຕ່ເຫິງມາບໍ່ນ້ອງ ແບບນີ້? ໂດຍ ແຕ່ເຫິງແລ້ວ. ນອກຈາກມື້ອື່ນນະ ຈັ່ງລົງໄດ້ບໍ່ບັດນີ້? ລົງໄດ້ ແຕ່ຖ້າບໍ່ໄດ້ໄປອີກຢູ່ເຮືອນຄົນຕາຍນະ ເຂົ້າໄດ້. ແຕ່ວ່າຖ້າໄປມາແຕ່ພຸ້ນກໍແມ່ນຢູ່ນີ້ກໍລົງບໍ່ໄດ້ອີກ. ໂດຍ. ອ້າວເນາະ ວ່າຊິຍ່າງລົງໄປລໍເບິ່ງໜໍ່ໄມ້ປົ່ງ ເຖິງຊິມີແທ້ວະ. ຍັງບໍ່ທັນປົ່ງ. ຊິມີອຶ່ງແທ້ ຟ້າຝົນຕົກມານີ້ເນາະ ແບບນີ້. ມີແຕ່ຂຽດ ຂຽດອີ່ຫຍັງເກາະ ມັນເປັນລາຍໆ. ຂຽດຕະໝູ ຂຽດຫຍັງນີ້ບໍ່? ໂດຍ ມີແຕ່ຂຽດແຕ່ໂຕນັ້ນ ແລ້ວກໍຂຽດກະປາດ. ອຶ່ງບໍ່ມີ. ໄດ້ມາແຕ່ພຸ້ນນະພີ່ນ້ອງ ຖືວ່າຈູດໄໝ້ໝົດຄັກຢູ່ເນາະ. ໂດຍ. ໂອ້ ຊ່ຳຊິອັນປູກເຂົ້າບາດນີ້ເນາະ. ໂດຍ ຟືນໝົດເລີຍ ມັນໄໝ້. ໄດ້ແຕ່ໜ້ອຍດຽວນ້ອງ. ໄດ້ໜ້ອຍດຽວນີ້ເນາະ. ໂດຍ. ສະແດງວ່າໄໝ້ແຮງເຕີບເດ້ນີ້. ໂດຍ. ເອົາເລື່ອງເຕີບເດ້ນີ້. ອັນມອງໄປຢູ່ພຸ້ນກໍແມ່ນທາງເຂົ້າໄປໝູ່ບ້ານ ອັນ ບ້ານກະດັບ ບ້ານກະດັບໃນເນາະ. ໂດຍ. ຕົງບໍ່ພີ່ນ້ອງ. ໂອ້ ບັດນີ້ມື້ໃດຊິມາປູກເຂົ້າບັດນີ້ເນາະ? ຖ້າເດືອນ 6. ເດືອນ 6 ເດືອນ 6 ລາວບໍ່ ຄືເດືອນ 6 ໄທ? ຈັກ ນ້ອງກໍບໍ່ຮູ້ຄືກັນ. ເດືອນນີ້ເດືອນ 4 ເດ້ 4 5 6 ອີກ ຍັງອີກເດືອນປາຍບໍ່? ຍັງໄດ້ລະເດືອນໜຶ່ງ ເດືອນປາຍ. ຄັນວ່າເດືອນ 6 ລາວກໍແມ່ນເດືອນໜ້າ. ໂດຍ ເດືອນໜ້າແຫຼະ. ຫຼືວ່າບໍ່ແມ່ນເດືອນໜ້າ ເດືອນນີ້ແຫຼະ ຄັນຊິເວົ້າກໍເດືອນ 6 ດອກ ມື້ນີ້ກໍ ໂດຍ. 6 ຄ່ຳລະ. ອັນວ່າຈູດນີ້ມັນກໍລາມຂຶ້ນມາພີ້ເບິດເລີຍບໍ່? ໂດຍ ມັນລາມໝົດເລີຍ. ບັດນີ້ອັນຢູ່ພຸ້ນນະສະ ມັນຄືໄປຕໍ່ບໍ່ໄດ້ ຊຸມເຈົ້າມອດດັບມອດລັດບໍ່? ດັບ ແບບວ່ານ້ອງຕັກນ້ຳເດ້. ອໍ ຄັນບໍ່ລັດນີ້ແມ່ນມັນຊິໄປພຸ້ນເບິດເລີຍນະເນາະ. ໂດຍ ແບບເຫັນບໍ່ ກົກໄມ້ສັກໝົດທາງນັ້ນນະ. ໂອ້ ຖ້າຢ້ານມັນລາມກົກໄມ້ສັກຂອງເຂົາ. ມັນເປັນລາຄາຊ່ຳເນາະ. ໂດຍ. ເອົາເນາະ ນີ້ແຫຼະພີ່ນ້ອງເອີຍ ນີ້ແຫຼະບາດນີ້ເນາະ ເຮົາມີແຕ່ວ່າລໍມາປູກຢ່າງດຽວ. ຜົນຜະລິດ ແຕ່ວ່າກໍມີກ່ຽວກັບເຮົານັບຖືແດ່ເນາະ. ໂດຍ. ວ່າກ່ຽວກັບຖ້າມື້ຄົນເສຍຫຍັງລົງໄປຈັ່ງຊີ້ກະ ຖ້າວ່າເຮົາລົງໄປນັ້ນກະ ເຂົ້າມັນກະຊິບໍ່ງາມເນາະ. ໂດຍ. ເຂົ້າບູດເຂົ້າເນົ່າ ອັນນີ້ກໍຕາມຄວາມເຊື່ອເດ້ນີ້ພີ່ນ້ອງເອີຍ. ທາງພຸ້ນເດ້ຊະ ທາງມັນເຈົ້າເດ້ຊະ ງາມຢູ່ບໍ່? ງາມຢູ່ ຝົນຕົກນີ້. ເບື້ອງນັ້ນງາມ ແບບວ່າຢູ່ເທິງນະ ແຕ່ວ່າເບື້ອງນັ້ນມັນແບບວ່າເປັນຫີນຂີ້ດິນ ບໍ່ແມ່ນດິນແທ້ ມັນເລີຍຢາກຕາຍ. ມັນອອກສີເຫຼືອງໆໝົດມັນ. ດິນບໍ່ຄ່ອຍປານໃດເນາະ. ໂດຍ. ແຕ່ວ່າຢູ່ພູນັ້ນງາມ ຢູ່ພູ ຢູ່ກົກໄມ້ດູ່. ນ້ອງ ອັນວ່າອັນດິນອັນນີ້ນີ້ ເພິ່ນເອົາດິນມາຖົມໃໝ່ບໍ່ນີ້ນະ? ໂດຍ. ດິນເບື້ອງນັ້ນເດ້. ຮະ? ເຫັນບໍ່ ບ່ອນເຂົາຂຸດເບື້ອງນັ້ນ? ອໍ ດິນຂຸດແລ້ວພຸ້ນເອົາມາຖົມໃໝ່ເບິດເລີຍແຖວນີ້ເນາະ. ໂດຍ. ພໍຮູ້ສຶກວ່າດິນມັນກໍຄືແບບຊິສຸດໆ ອັນນັ້ນເນາະ. ໂດຍ. ແຕ່ດິນຖົມໃໝ່. ໂອ້. ໂອ້ ໂອເຄ ໂອເຄ ພີ່ນ້ອງເນາະ. ເອົາ ໄປຊະເນາະ ລົງບໍ່ໄດ້ ມາໄດ້ແຕ່ຊ່ຳນີ້ເນາະ. ໂດຍ. ກົກກ້ວຍເຈົ້າອັນຕາຍຢູ່ຂ້າງເຮືອນ ຄຳວ່າຕັດແລ້ວມັນປົ່ງຂຶ້ນມາໃໝ່ນີ້ໄດ້ຢູ່ບໍ່ນ້ອງ ອັນນັ້ນກະ? ປົ່ງໄດ້ ປີໜ້າໄດ້ຂາຍຄືນ. ແຕ່ວ່າປີນີ້ບໍ່ໄດ້ຂາຍເລີຍນະ. ແລ້ວ ແລ້ວປີນີ້ເນາະ. ໂດຍ. ໂອ້ ເນາະ ໄຟລຸກລາມຍັງບໍ່ເວົ້າໄດ້ນີ້. ຫຼົງທາງແລ້ວ. ມື້ອື່ນຊະບໍ່ເຈົ້າ ອັນໄປເອົາອັນຫຍັງເກາະ ສຳມະໂນຄົວ? ບໍ່ ວັນທີ 29 ອ້າຍ. ທີ 29. ໂດຍ. ລວມເບັດເສັດ ລວມແລ້ວບໍ່ເລີຍນັ້ນເທົ່າໃດເກາະນ້ອງ? ລວມທັງໝົດ ຄ່າໃຊ້ຈ່າຍ ພໍຮູ້ຢູ່ບໍ່? ຈັກລືມເດ້. ປະມານເທົ່າໃດຫັ້ນນະ? ຄ່າວໆນະ. ປະມານ ຮອດບໍ່ 5 ລ້ານ? ບໍ່ຮອດ ໄດ້ 2 ລ້ານ. ແຕ່ວ່າຖ້າເອົາໃບສົມຄົວແບບວ່າແລ້ວ ເຂົາຍັງຊິເອົາຫຼືບໍ່ ຍັງບໍ່ຮູ້ເດ້. ແບບວ່າໃນບ້ານແລ້ວກະ ໃນບ້ານແບບວ່າໂຕທີ່ນ້ອງໄປເຊັນ ລາວວ່າຖ້າແລ້ວແລ້ວກະໃຫ້ໄປມອບໃຫ້ລາວເຊັນຄືນ ລາວເວົ້າ. ລາວເວົ້າຖ້າແລ້ວແລ້ວຍັງຢາກເບິ່ງອີກ ລາວເວົ້າ. ຄືແລ່ນວຽກນີ້ເຈົ້າຄົນແລ່ນເອງໝົດເລີຍເນາະ? ແລ່ນໝົດເລີຍ ແບບວ່າອ້າຍບຸນຄົງຢູ່ແລ່ນ ແຕ່ລາວກະບໍ່ຮູ້ເນາະ. ແບບວ່າຄອບຄົວຂອງເຮົາເດ້. ສຸດທ້າຍກໍຄືເຈົ້າແນ່ເນາະ. ໂດຍ. ເປັນຄົນແລ່ນວິ່ງເອງ. ເອົາ ເອົາ ໂອ້ ໄກ່ລາວນີ້ຫຼາຍເດ້ພີ່ນ້ອງ. ອ່ະ ດຽວໄປຕໍ່ເບິ່ງນຳກັນອີກຢູ່ເຮືອນຊານລ້ານແປ້ນພຸ້ນເນາະ. ໝາກຫຸ່ງກະຈົນວ່າດອນໃບກໍບໍ່ມີ ກໍຍັງໝາກກໍຍັງເກີດຢູ່ເນາະ. ເປັນກົກໝາກຫຸ່ງຄ້ຳຄູນອີ່ຫຼີເດ້ນີ້ ເພິ່ນເວົ້ານະ. ໂອ້ ມັນພໍໄດ້ຕຳຢູ່ເດ້ຫະ. ຕາຍ ແຕ່ເຫິງແລ້ວນະ ອັນນີ້ກະເນາະ. ໂດຍ. ຈັກປີແລ້ວນ້ອງ ກົກໝາກຫຸ່ງເພິ່ນ? 3 ປີແລ້ວນີ້. 3 ປີແລ້ວ. ໂດຍ. ກົກໝາກຫຸ່ງໂຕນັ້ນດົນແລ້ວ. ອໍ ເອົາບວກ ແຫ້ງນ້ຳບໍ່ເນາະ ໄຄຢູ່ບັດນີ້ໃສ່ແລ້ວ. ຕອນເຊົ້ານະຂຸ້ນຄັບ. ເຍອະດາວລະການດາວນະ. ຖັງທໍ່ ຖັງຕໍ່ນັ້ນເດີນຂຶ້ນເຂົ້າໃນເຮືອນພຸ້ນ. ໂອ້ຍ ຫອມເດ້. ມັນສະລະແໜ່ນີ້ພີ່ນ້ອງ. ໂອ້ຍ ອອກໝົດແລ້ວຜັກເຈົ້າກະເນາະ. ໂດຍ. ຜັກຫອມແຕກໝົດແລ້ວ. ຜັກຫອມ ຜັກບົ່ວ. ຊື້ທໍ່ນະມາຝັງເນາະ ທໍ່ຝັງຂຶ້ນໄປເທິງເຮືອນພຸ້ນ. ຍັງບໍ່ທັນຊື້. ຮະ? ວ່າຍັງບໍ່ທັນຊື້. ຄັນເວົ້າເຖິງບັດມີງົບຫັ້ນນະ ແນະນຳ ແນະນຳຊື່ໆ. ໂດຍ. ຝັງທໍ່ແລ້ວຂຶ້ນໄປໃສ່ເທິງພຸ້ນ ມາເຂົ້າມານ້ຳສຳບາຍ ຕໍ່ເອົາ. ວ່າໄປເຊໂປນມື້ນັ້ນກະວ່າຊິຊື້ ແຕ່ວ່າລືມ. ໂອ້ ເນາະ. ນີ້ນີ້ ຄັນວ່າຢູ່ຮິມທາງນີ້ ຄັນຄົນເຫັນນີ້ແມ່ນໂຈມໄປເບິດນີ້ກໍໄດ້ນະເນາະ. ແບບຂະໂມຍນະພີ່ນ້ອງ ເວົ້າເຖິງນີ້ ຜັກສະລະແໜ່ນີ້ ໃສ່ກັບຊົ່ວໄກ່ ສະບາຍແຫຼະ ແບບວ່າຍົກໄປແລ້ວກໍໄປເລີຍ. ເອີ ຍົກໄປເລີຍແຫຼະແບບນີ້ນີ້. ເອົາ ໜຶ້ງແລ້ວບໍ່ເຂົ້າເນາະ? ຮູ້ສຶກວ່າຍັງຢູ່ດອກເນາະ. ໂດຍ. ເຮັດໝ່ອງອັນນ່າ ເຮັດໝ່ອງເຮັດຄົວໝ່ອງໄມ້ບາດນີ້. ເອີ ນ້ຳໃສແລ້ວບາດນີ້ ຢູ່ຊ່ວງເຊົ້ານີ້ຂຸ້ນຊ້ຳ ໂອ້ຍ ເປັນຕາອາບຊ້ຳນ້ຳ ຂຸ້ນຄືນ້ຳໜອງ. ຄັນວ່າຈະລົງໄປພີ້ກໍຄະລຳຄືກັນບໍ່? ລົງຢູ່ສວນຢູ່ໄຮ່ພໍ່ປາໄກ່ບໍ່? ຄະລຳ ຄະລຳຄືກັນອີກ. ໂດຍ. ຫັ້ນແຫຼະ ຊ່າງວ່າແທ້ ຄືກັນແຫຼະ ແບບວ່າປູກເຂົ້າເດ້ອ້າຍ. ໂອ້ ບົວກະຫົວໃຫຍ່ເນາະ ຊ່ອງກຳປັ້ນນີ້. ໂອ້ຍ ຄັກດີນີ້ ບົວລາວມາຊີ້ນີ້. ຊື້ຢູ່ບ້ານດົງ. ບໍ່? ໂດຍ. ຫົວໃຫຍ່ແທ້. 25,000. ປາດໂທ້ ໂອ້ ນີ້ລໍອັນ ຕຶກໆ ຫົວກໍ ອໍ ແມ່ນຫຍັງນະ ເບິ່ງນີ້ ລາວຈູດຄືບໍ່ມີໃຜຢູ່ແທ້ນະ. ເຂົາຈູດບ່ອນເຮືອນເຂົາບໍ່? ເພາະວ່າໃຕ້ຕາລ່າງເຮືອນນັ້ນແຫຼະ ເບິ່ງນີ້ ເຮືອນໃໝ່ຄືເຮືອນແທ້ນີ້. ທີ່ນີ້ແຫຼະ ລຸກແຮງອີ່ຫຼໍ. ມີຄົນຢູ່ບ່ອນນັ້ນ. ລຸກແຮງອີ່ຫຼໍກິນນີ້. ດີແລ້ວພີ່ນ້ອງເອີຍ ເລືອກທີ່ເລືອກໃຊ້ນ້ຳປະປາ ເລືອກທີ່ວ່າໃຊ້ນ້ຳເດີນທໍ່ມາຈາກພູເຂົານັ້ນ ໂອ້ຍ ແມ່ນຮຽບຮ້ອຍແຕ່ກີ້ພຸ້ນລະ. ນີ້ໃຄແນ່ ເລືອກໃຊ້ນ້ຳປະປາແລ້ວຈົບທີດຽວເລີຍ ສະບາຍ. ຄັນວ່າໃຊ້ນ້ຳນັ້ນ ຍາມຝົນຕົກມັນຂາດຕະຫຼອດ. ອັນນີ້ແຫຼະ ທາງເຮືອນນ້ອງແຕງຈິງກໍມີນ້ຳປະປາໄດ້ເນາະ. ໂດຍ. ສະບາຍແລ້ວລາວຊະພີ່ນ້ອງເນາະ. ເອົາ ໂອເຄຊະເນາະ ມີແຕ່ວ່ານະ ຈັ່ງວ່າຈັ່ງຄຸຍນຳກັນຊະພີ່ນ້ອງເອີຍ ມາຢ້ຽມຢາມຖາມຂ່າວໃໝ່ເດີນ້ອງເດີ. ເອີ ຮ້ອນໆ ພີ່ນ້ອງເອີຍ ແດດຮ້ອນແຮງ ແດດບີໆ ຫາເຮັດຢູ່ເຮັດກິນໄດ້ບັດນີ້ເນາະ. ໂດຍ. ໄປຫາກ້ານຂຽດກ້ານກົບຢູ່ບໍ່ດຽວນີ້ກໍເນາະ? ບໍ່ ນ້ອງແບບວ່າໄປຢູ່ເຮືອນຄົນຕາຍ ກໍເລີຍບໍ່ໄດ້ໄປກ້ານ. ຫາກ້ານປູກ້ານປານີ້ກໍໄປແຕ່ເກົ່າກໍເນາະ. ໂດຍ. ຫາຢູ່ຫາກິນ ໂອ້ ເກັ່ງເນາະ. ມັກແຫຼະ ແບບວ່າ ຝົນຕົກຄືມື້ວານນີ້ເນາະ ມັນແຫ້ງແຫຼະ ອອກຂຽດ. ຫາຢູ່ຫາກິນປານເນາະ ເກັ່ງກວ່າຜູ້ຊາຍອີກເດ້ນີ້ ຊິເວົ້າກະ. ໂອ້ ເອົາໆ ຂໍຊື່ນຊົມພີ່ນ້ອງອີກເນາະ. ນີ້ແຫຼະຢູ່ກັບແມ່ເນາະ ລາວກໍເຖົ້າແລ້ວ ອາຍຸລາວກໍຫຼາຍເດ້. ເປັນຫຍັງມາກໍ ໂອ້ຍ ບໍ່ໄດ້ເດ້ເນາະ. ນີ້ແຫຼະ ເບິ່ງແມ່ ວ່າຢູ່ນຳກັນສອງຄົນເນາະ. ໂດຍ ແລະ ລາກ່ອນເດີສະນ້ອງເດີ. ໂດຍ ສະບາຍດີເດີ. ໂອ້ຍ ເອົາ ຫັ້ນແຫຼະເນາະ. ນ້ຳໃນກໍຄັນວ່າຢາກສະດວກສະບາຍນິດໜຶ່ງ ກໍມີແຕ່ວ່າເຮົາເພີ່ມຝັງທໍ່ໄປຫັ້ນ ຂຸດທໍ່ລົງນີ້ ໃສ່ສາມຕາ ໂຄ້ງໄປນະ ຝັງຫຼັກຢູ່ຫັ້ນເລີຍ ເປີດກ໊ອກຢູ່ຫັ້ນເລີຍບາດນີ້. ລ້າງຖ້ວຍລ້າງບ່ວງກໍໄຫຼລົງພຸ້ນກໍໄດ້ ສະບາຍນະບາດນີ້ເນາະ. ໂດຍ ເອົາ ອັນນີ້ແນະນຳເດີນ້ອງເດີ. ໂດຍ ເອົາ ໂອເຄເນາະ ຂອບໃຈຫຼາຍໆທີ່ແນະນຳ. ລອງເບິ່ງເນາະ ເພື່ອຄວາມ ໂດຍ ສະດວກສະບາຍນະ ເພາະວ່າມັນ ນ້ຳຕົວນີ້ມັນງ່າຍທີ່ສຸດແລ້ວນີ້ນະ. ກໍຄຳໃດທີ່ອ້າຍແນະນຳ ຖືວ່າດີໝົດເດ້ນ້ອງ. ໂອເຄບໍ່? ແຕ່ວ່ານ້ອງບໍ່ຢາກເອົາເອງ. ນ້ອງເຫັນ. ໂດຍ ຂອບໃຈຫຼາຍໆທີ່ ແມ່ນ ແນະນຳນ້ອງ. ຄຳແນະນຳທຸກຄຳກະບາງເທື່ອກະຜິດຄືກັນຢູ່ອ້າຍກະ ແຕ່ວ່າ ໂດຍ ແຕ່ຫຼັກໆເລີຍກະທາງພີ່ນ້ອງທາງປ້າດຸງນີ້ແຫຼະ ເພິ່ນເບິ່ງແລ້ວເພິ່ນໃຫ້ຄຳແນະນຳ. ໂດຍ ດຽວເຮົາກະເກັບເອົາມາສຶກສາ ເຮົາກະໃຫ້ຄຳແນະນຳຕໍ່ຈັ່ງຊີ້ນະ. ອັນໃດມັນດີເຮົາກໍແນະນຳຕໍ່ ອັນໃດມັນບໍ່ດີເຮົາກໍບອກໄປເນາະ ປະມານນີ້. ເອົາ ລອງເບິ່ງເນາະ. ໂດຍ ອັນນີ້ມີຫຍັງສາກົກຫຍັງອັນນີ້ນະ? ກົກໝາກອາໂວຄາໂດ. ມາໂຄໂລບໍ່? ໂອ້ ມາໂຄໂລກໍມີບໍ່ນີ້? ມາໂຄໂລອັນກິນຫັ້ນໃດ໋. ໂດຍ ວ່າຊື້ກິນມາແຕ່ຫວຽດເລີຍ ແບບວ່າມັນເປັນ ແບບວ່າໃນມັນກໍເອົາໄປປູກ. ມັນເປັນໝາກຈັກເທື່ອແລ້ວນີ້ເນາະ? ຍັງ ຫາກະປູກ ຫາກະປູກເນາະ. ໂດຍ ໂອ້ຍ ດູແລດີໆເດ້ ແຊບເດ້ນີ້ ມາໂຄໂລເນາະ. ໂດຍ ແຊບໆ ໝາກອັນນີ້ນີ້ພີ່ນ້ອງ. ໂອ້ຍ ຫັ້ນແຫຼະເນາະ ວ່າກັນພີ່ນ້ອງເອີຍ. ເອົາ ກັບກັນເລີຍແມ່ເດີ. ໄດ້ແລ້ວ ເນາະ. ມາສ່ອງເບິ່ງທາງຫຼັງເຮືອນລາວກ່ອນເນາະ. ໂອ້ ໂລ່ງແປນໂຈ່ງໂປ່ງພີ່ນ້ອງເອີຍ. ສະອາດສະອ້ານເນາະ. ໄປ ຫັ້ນແຫຼະເນາະ ກໍຕິດຕາມນຳກັນອີກລອບໜຶ່ງເນາະ ທາງນ້ອງຫຼອກແຄ. ອັນນີ້ຈັກໜ້ອຍກໍເປັນໝາກເດ້ນີ້ ໝາກເມົານີ້ພີ່ນ້ອງ ຊ່ຳຊິກິນນີ້ເນາະ. ໄປເນາະ ລາພີ່ລານ້ອງໄປອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ຂອບອົກຂອບໃຈ ຂອບບຸນຂອບຄຸນພີ່ນ້ອງເຮົາເບິດສູ່ຜູ້ສູ່ຄົນທີ່ຕິດຕາມ ແລ້ວກໍເປັນກຳລັງໃຈໃຫ້ຕະຫຼອດມາເນາະ. ທຸກກຳລັງໃຈ ທຸກຄອມເມັນເນາະ ຖືວ່າສຳຄັນທີ່ສຸດສຳລັບທາງເຮົາເນາະພີ່ນ້ອງເນາະ. ຢູ່ດີມີແຮງ ລ່ຳໆລວຍໆ ທາງຜູ້ໃຫ້ ທາງຜູ້ຮັບ ທາງຜູ້ເບິ່ງຜູ້ແຍງນຳກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຂອບອົກຂອບໃຈຫຼາຍໆນະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.